ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງປະຈຳວັນທີ 9 ກຸມພາ 2026 ພົບກັບຂ້າພະເຈົ້າ ເອກະສັນ ທິບພະຈັກ. ແລະ ມື້ນີ້ພວກເຮົາມາເລີ່ມທີ່ພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ ແລະ ພັກປະຊາຊົນກຳປູເຈຍ ໄດ້ເພີ່ມທະວີການພົວພັນຮ່ວມມືໃນໄລຍະແຫ່ງການພັດທະນາໃໝ່. ໃນວັນທີ 6 ກຸມພາ 2026 ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ທອງລຸນ ສີສຸລິດ, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໂຕເລິມ, ປະທານພັກປະຊາຊົນກຳປູເຈຍ, ປະທານສະພາສູງແຫ່ງລາຊະອານາຈັກກຳປູເຈຍ ສົມເດັດ ເຕໂຈ ຮຸນແຊນ ໄດ້ພົບປະສຸດຍອດລາວ-ຫວຽດນາມ-ກຳປູເຈຍ ຢູ່ນະຄອນຫຼວງພະນົມເປັນ. ຊຶ່ງເປັນເຫດການທີ່ມີຄວາມໝາຍສຳຄັນຕໍ່ການພົວພັນຮ່ວມມືລະຫວ່າງສາມພັກ, ສາມປະເທດ, ແນໃສ່ເພີ່ມທະວີຄວາມສາມັກຄີອັນແໜ້ນແຟ້ນ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃຫ້ຫຼາຍຂຶ້ນກວ່າເກົ່າ ໃນໄລຍະແຫ່ງການພັດທະນາໃໝ່. ການພົບປະດັ່ງກ່າວນີ້ເປັນການສືບຕໍ່ກົນໄກທີ່ສາມພັກໄດ້ຕົກລົງເອກະພາບກັນ, ເຊິ່ງຄັ້ງນີ້ແມ່ນເປັນການພົບປະຄັ້ງທີສີ່. ໃນການພົບປະ, ຜູ້ນຳສູງສຸດສາມພັກໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ສະພາບການຂອງແຕ່ລະພັກ, ແຕ່ລະປະເທດ, ຕີລາຄາໝາກຜົນຂອງການຮ່ວມມືລະຫວ່າງສາມພັກ, ສາມປະເທດໃນໄລຍະຜ່ານມາ ແລະ ທິດທາງການຮ່ວມມືໃນຕໍ່ໜ້າ. ຜູ້ນຳສູງສຸດສາມຝ່າຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນສຳຄັນຮອບດ້ານທີ່ສາມພັກ, ສາມປະເທດສາມາດຍາດມາໄດ້, ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອທີ່ສາມຝ່າຍໄດ້ມີໃຫ້ແກ່ກັນໃນເມື່ອກ່ອນຈົນເຖິງປັດຈຸບັນ. ຢືນຢັນວ່າ ການພົວພັນລາວ-ຫວຽດນາມ-ກຳປູເຈຍ ມີຄວາມໝາຍຍຸດທະສາດສຳຄັນຕໍ່ກັບການພັດທະນາຂອງແຕ່ລະປະເທດ, ຢືນຢັນຄືນເຖິງມູນເຊື້ອປະຫວັດສາດຄວາມສາມັກຄີ, ມິດຕະພາບ, ຄວາມສະໜິດສະໜົມ, ຊ່ວຍເຫຼືອເຊິ່ງກັນແລະກັນ, ຄວາມໄວ້ເນື້ອເຊື່ອໃຈລະຫວ່າງສາມພັກ ແລະ ປະຊາຊົນສາມຊາດ ທີ່ເປັນມໍລະດົກອັນລ້ຳຄ່າ. ສຳລັບທັງສາມຊາດມີຄວາມໝາຍຍຸດທະສາດຍາວນານຕໍ່ພາລະກິດປົກປັກຮັກສາ, ສ້າງສາພັດທະນາຢູ່ແຕ່ລະປະເທດ ແລະ ຕ້ອງໄດ້ສືບຕໍ່ຮັກສາ, ເສີມຂະຫຍາຍ ແລະ ປັບປຸງຢ່າງບໍ່ຢຸດຢັ້ງ. ຜູ້ນຳສູງສຸດສາມຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສາມພັກ, ສາມລັດ ແລະ ປະຊາຊົນສາມຊາດ ລາວ, ຫວຽດນາມ, ກຳປູເຈຍ ທີ່ນັບມື້ນັບຂະຫຍາຍຕົວຢ່າງກວ້າງຂວາງ, ເລິກເຊິ່ງ, ແທດຕົວຈິງ ໃນບັນດາຂົງເຂດຂະແໜງການ. ໃນນັ້ນ, ການພົວພັນດ້ານການເມືອງສືບຕໍ່ເປັນພື້ນຖານ, ເປັນເສົາຄ້ຳ ແລະ ເປັນທິດລວມແກ່ການພົວພັນສາມພັກ, ສາມປະເທດ ໃນຂົງເຂດ ແລະ ຂະແໜງການອື່ນໆ. ການພົວພັນທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຊຸກຍູ້ຢ່າງມີປະສິດທິຜົນ ແລະ ການຮ່ວມມືໃນຂົງເຂດເສດຖະກິດອາຊຽນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ພົບປະກັບສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ຢູ່ນະຄອນຫຼວງພະນົມເປັນ. ກອງປະຊຸມພົບປະສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ຈັດຂຶ້ນວັນທີ 6 ກຸມພາ 2026 ທີ່ນະຄອນຫຼວງພະນົມເປັນ, ລາຊະອານາຈັກກຳປູເຈຍ, ໂດຍການເປັນປະທານຮ່ວມຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນະທ່ານ ຟາມມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສົມເດັດ ຮຸນມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ການພົບປະຄັ້ງນີ້ມີຂຶ້ນພາຍຫຼັງກອງປະຊຸມສຸດຍອດຜູ້ນຳສາມພັກການເມືອງຄັ້ງທີສີ່ ລະຫວ່າງພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ ແລະ ພັກປະຊາຊົນກຳປູເຈຍ, ເຊິ່ງເປັນກົນໄກການຮ່ວມມືຍຸດທະສາດອັນສຳຄັນຍິ່ງ ເພື່ອເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມູນເຊື້ອມາແຕ່ດົນນານຂອງສາມຊາດອິນໂດຈີນ. ໃນໂອກາດດັ່ງກ່າວ, ສາມຝ່າຍໄດ້ຕີລາຄາສູງ ແລະ ມີຄວາມເປັນທີ່ຍິນດີທີ່ເຫັນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສາມປະເທດ ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ອັນພົ້ນເດັ່ນແມ່ນການຮ່ວມມືດ້ານການເມືອງ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ທີ່ມີຄວາມໃກ້ຊິດສະໜິດສະໜົມ ແລະ ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງ. ພ້ອມດຽວກັນນີ້, ສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ໄດ້ເຫັນດີເປັນເອກະພາບໃນການຜັນຂະຫຍາຍຜົນຂອງກອງປະຊຸມສຸດຍອດຜູ້ນຳສາມພັກ ດ້ວຍການຊີ້ນຳ ແລະ ຊຸກຍູ້ຂະແໜງການທີ່ກ່ຽວຂ້ອງຂອງຕົນ ຈັດຕັ້ງປະຕິບັດໃຫ້ເກີດຜົນເປັນຮູບປະທຳຢ່າງມີປະສິດທິຜົນສູງສຸດ, ເປັນຕົ້ນແມ່ນການຊຸກຍູ້ການເຊື່ອມໂຍງທາງດ້ານໂຄງລ່າງພື້ນຖານ, ພະລັງງານ ແລະ ເສດຖະກິດ, ດ້ວຍການເລັ່ງລັດການກໍ່ສ້າງ ແລະ ປັບປຸງເສັ້ນທາງຄົມມະນາຄົມຂົນສົ່ງ ແລະ ລະບົບໂລຈິສຕິກ ເພື່ອເຊື່ອມໂຍງສາມພື້ນຖານເສດຖະກິດເຂົ້າກັນ, ກໍຄືສ້າງເງື່ອນໄຂອຳນວຍຄວາມສະດວກ ແລະ ນະໂຍບາຍສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວຮ່ວມກັນ, ໂດຍສະເພາະແມ່ນຢູ່ບັນດາແຂວງທີ່ມີຊາຍແດນຕິດຈອດກັນ, ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ກະຕຸກຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດຂອງພາກພື້ນ. ນອກຈາກນັ້ນ, ສາມຝ່າຍຍັງໄດ້ເຫັນດີຈະສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ, ແລກປ່ຽນຂໍ້ມູນຂ່າວສານຢ່າງເປັນປົກກະຕິ, ສຶກສາອົບຮົມຊາວໜຸ່ມໃຫ້ຮັບຮູ້ ແລະ ຮັກສາມູນເຊື້ອຄວາມສາມັກຄີຂອງສາມພັກ ແລະ ສືບຕໍ່ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງສະເໝີຕົ້ນສະເໝີປາຍ ໃນຂອບການຮ່ວມມືພາກພື້ນ ແລະ ສາກົນ ທີ່ສາມປະເທດເປັນສະມາຊິກ ເພື່ອປົກປ້ອງຜົນປະໂຫຍດຮ່ວມກັນ ແລະ ສ້າງບົດບາດຂອງສາມປະເທດໃນເວທີໂລກ. ພ້ອມດຽວກັນນີ້, ພະນະທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ແຈ້ງໃຫ້ທີ່ປະຊຸມຊາບໂດຍຫຍໍ້ ກ່ຽວກັບສະພາບການພົວພັນຮ່ວມມືສອງຝ່າຍອັນພົ້ນເດັ່ນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ກໍຄືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຣາຊອານາຈັກກຳປູເຈຍ. ໃນໂອກາດນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ສະແດງຄວາມຍິນດີທີ່ໄດ້ມີໂອກາດພົບປະກັບບັນດານາຍົກລັດຖະມົນຕີຫວຽດນາມ ແລະ ກຳປູເຈຍໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ສົມເດັດນາຍົກລັດຖະມົນຕີ ຮຸນ ມາເນດ ທີ່ໄດ້ໃຫ້ກຽດເປັນເຈົ້າພາບ ແລະ ອຳນວຍຄວາມສະດວກໃນການຈັດການພົບປະສາມນາຍົກລັດຖະມົນຕີຄັ້ງນີ້, ພ້ອມທັງໄດ້ເຊື້ອເຊີນນາຍົກລັດຖະມົນຕີກຳປູເຈຍ ແລະ ຫວຽດນາມ ເຂົ້າຮ່ວມກອງປະຊຸມສາມນາຍົກລັດຖະມົນຕີ ລາວ-ຫວຽດນາມ-ກຳປູເຈຍ ຄັ້ງທີ 5 ຊຶ່ງຝ່າຍລາວຈະເປັນເຈົ້າພາບໃນປີ 2027. ສະຖານທູດຈີນປະຈຳລາວໄດ້ຈັດງານລ້ຽງສະເຫຼີມສະຫຼອງບຸນກຸດຈີນປີນີ້ ໃນວັນທີ 6 ກຸມພາຜ່ານມາ ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມໂດຍທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ປະທານສູນກາງແນວລາວສ້າງຊາດ, ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທູດ, ຕານຸທູດ ພ້ອມດ້ວຍບັນດາແຂກຖືກເຊີນ ທັງພາກລັດ, ເອກະຊົນເຂົ້າຮ່ວມ. ໃນພິທີ, ສະຫາຍ ນາງ ຟາງ ຫົງ ໄດ້ກ່າວບາງຕອນເນື້ອໃນທີ່ສຳຄັນວ່າ, ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່, ຂ້າພະເຈົ້າຕາງໜ້າສະຖານທູດຈີນປະຈຳລາວ ຂໍສົ່ງພອນໄຊອັນປະເສີດມາຍັງການນຳພາກລັດຂອງລາວ, ບັນດາແຂກທີ່ເຂົ້າຮ່ວມທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກຕະຫຼອດໄປ. ສະຫາຍ ກິແກ້ວ ໄຂຄຳພິທູນ ໄດ້ຂຶ້ນອ່ານສານອວຍພອນຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົ່ງເຖິງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ທີ່ນະຄອນຫຼວງປັກກິ່ງ, ດັ່ງມີເນື້ອໃນສຳຄັນວ່າ, ສະຫາຍ ສີຈິ້ນຜິງ ທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດປີໃໝ່ຈີນ ປີມະເມຍ 2026 ຕາງໜ້າພັກ, ລັດ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງສະຫາຍ ແລະ ຜ່ານສະຫາຍໄປຍັງບັນດາສະຫາຍການນຳພັກ, ລັດ ແລະ ປະຊາຊົນຈີນທຸກທົ່ວໜ້າ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງທີ່ເຫັນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປະດິດສ້າງຂອງພັກຄອມມູນິດຈີນ, ປະຊາຊົນຈີນອ້າຍນ້ອງ ໄດ້ຜ່ານຜ່າການທົດສອບນານາປະການ ແລະ ສາມາດຍາດໄດ້ຜົນສຳເລັດອັນສຳຄັນຮອບດ້ານ ແລະ ໜັກແໜ້ນ ໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ. ຂ້າພະເຈົ້າມີຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນຖືກຕ້ອງຂອງພັກຄອມມູນິດຈີນ ທີ່ຖືສະຫາຍເລຂາທິການໃຫຍ່ ສີຈິ້ນຜິງ ເປັນແກນກາງນັ້ນ, ປະຊາຊົນຈີນຈະສືບຕໍ່ບັນລຸເປົ້າໝາຍໃນການສ້າງສັງຄົມນິຍົມທີ່ທັນສະໄໝຮອບດ້ານ, ກໍຄືບັນລຸຄວາມມຸ່ງຫວັງໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງປະຊາຊົນຈີນໃນຕໍ່ໜ້າຢ່າງແນ່ນອນ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງທີ່ເຫັນວ່າ ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນໃນປັດຈຸບັນ ພວມຢູ່ໃນໄລຍະດີທີ່ສຸດໃນປະຫວັດສາດຂອງການພົວພັນລະຫວ່າງສອງຝ່າຍ, ເຊິ່ງໝາກຜົນດັ່ງກ່າວນັ້ນໄດ້ເກີດຂຶ້ນຍ້ອນຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງຢ່າງໜັກແໜ້ນ ລະຫວ່າງສອງພັກລາວ-ຈີນ ແລະ ຄວາມເອົາໃຈໃສ່ຊີ້ນຳຢ່າງໃກ້ຊິດຂອງການນຳສູງສຸດຂອງສອງພັກສອງລັດລາວ-ຈີນ, ອັນໄດ້ເຮັດໃຫ້ການຮ່ວມມືໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າເຂົ້າສູ່ລວງເລິກໃນທຸກຂົງເຂດວຽກງານ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ປີ 2026 ນີ້ເປັນປີສ້າງຕັ້ງສາຍພົວພັນການທູດສອງປະເທດລາວ-ຈີນຄົບຮອບ 65 ປີ. ຂ້າພະເຈົ້າ ສະເໜີຖືເອົາກາລະໂອກາດອັນສະຫງ່າລາສີນີ້ ຮ່ວມກັບສະຫາຍ ປະກາດເປີດປີມິດຕະພາບລາວ-ຈີນ 2026 ເພື່ອສະເຫຼີມສະຫຼອງ ແລະ ຊຸກຍູ້ການຮ່ວມມືລາວ-ຈີນ ໃນສະພາບການໃໝ່ໃຫ້ຂະຫຍາຍຕົວຢ່າງຮອບດ້ານ ແລະ ກ້າວເຂົ້າສູ່ລະດັບສູງອັນໃໝ່ຢ່າງບໍ່ຢຸດຢັ້ງ. ຍິນດີສືບຕໍ່ຮ່ວມກັບສະຫາຍຢ່າງໃກ້ຊິດ ເພື່ອນຳພາຊີ້ນຳການຈັດຕັ້ງປະຕິບັດບັນດາກິດຈະກຳສະເຫຼີມສະຫຼອງປີມິດຕະພາບດັ່ງກ່າວ ໃຫ້ມີເນື້ອໃນທີ່ເລິກເຊິ່ງ, ໜັກແໜ້ນ ແລະ ມີບັນຍາກາດຟົດຟື້ນ, ປະກອບສ່ວນເຂົ້າໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບທີ່ສູງກວ່າເກົ່າ. ເພື່ອປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ ກໍຄືເພື່ອປົກປັກຮັກສາສັນຕິພາບ, ສະຖຽນລະພາບ, ຄວາມຍຸຕິທຳ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄຸນນີ້ ອວຍພອນໄຊອັນປະເສີດມາຍັງສະຫາຍ ພ້ອມດ້ວຍຄອບຄົວ, ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນພາລະກິດອັນມີກຽດສູງສົ່ງຂອງສະຫາຍ ແລະ ອວຍພອນໃຫ້ປະຊາຊົນຈີນ ຈົ່ງຕ້ອນຮັບປີໃໝ່ດ້ວຍຄວາມເບີກບານມ່ວນຊື່ນ, ມີຄວາມສົມບູນພູນສຸກ ແລະ ຈະເລີນຮຸ່ງເຮືອງຕະຫຼອດໄປ. ຂໍອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ ຈົ່ງແຕກດອກອອກຜົນຍິ່ງໆຂຶ້ນ. ໄປອີກໜຶ່ງບັນຍາກາດສະເຫຼີມສະຫຼອງບຸນກຸດຈີນປະຈຳປີ 2026 ເຊິ່ງຈັດຂຶ້ນໂດຍສູນວັດທະນະທຳຈີນປະຈຳລາວ, ຈັດຂຶ້ນຢ່າງມີຄວາມໝາຍ ແລະ ມີຄວາມເບີກບານມ່ວນຊື່ນ, ເຊິ່ງໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ກຸມພາ 2026 ທີ່ສູນວັດທະນະທຳຈີນປະຈຳລາວ. ໃຫ້ກຽດເຂົ້າຮ່ວມມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກທັງລາວ ແລະ ຈີນເຂົ້າຮ່ວມ. ໃນພິທີ, ທ່ານ ຫຼົວ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ໄດ້ກ່າວວ່າ, ປີ 2026 ເປັນປີທີ່ມີຄວາມໝາຍ, ຄວາມສຳຄັນ, ເປັນປີມິດຕະພາບລາວ-ຈີນ, ເຊິ່ງປີນີ້ພວກເຮົາໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ, ພາຍໃຕ້ການຊີ້ນຳນຳພາຂອງສະຖານທູດຈີນປະຈຳລາວ ແລະ ກະຊວງວັດທະນະທຳ ແລະ ການທ່ອງທ່ຽວ. ສູນວັດທະນະທຳຈີນໄດ້ຈັດການແຂ່ງຂັນປະກວດອອກແບບໂລໂກ້ທີ່ມີເນື້ອໃນການສະແດງເຖິງການຍ້ອງຍໍສັນລະເສີນແກ່ມິດຕະພາບລາວ-ຈີນທີ່ງົດງາມ, ເປັນເອກະລັກ, ທັງເປັນການແລກປ່ຽນວັດທະນະທຳ ແລະ ສາຍພົວພັນທີ່ແໜ້ນແຟ້ນລະຫວ່າງປະຊາຊົນຂອງທັງສອງຊາດລາວ-ຈີນ, ເຊິ່ງມີຜົນງານການແຂ່ງຂັນເຂົ້າຮ່ວມທັງໝົດ 300 ກວ່າຜົນງານ ແລະ ໃນປີໃໝ່ປີມະເມຍ ຕາມປະຕິທິນຈັນທະຄະຕິຈີນທີ່ໃກ້ຈະມາເຖິງ, ທາງສູນວັດທະນະທຳຈີນໄດ້ຈັດການສະເຫຼີມສະຫຼອງທີ່ສຳຜັດເຖິງວັດທະນະທຳສາມມິຕິ ພາຍໃຕ້ຫົວຂໍ້ ສະເຫຼີມສະຫຼອງບຸນກຸດຈີນ, ໂດຍໄດ້ແບ່ງອອກເປັນຫົກພາກສ່ວນຫຼັກທີ່ປຽບເໝືອນກັບຫົກດ້ານວັດທະນະທຳແບບສາມມິຕິ. ພ້ອມນີ້, ການສະແດງສິລະປະວັດທະນະທຳ ໂດຍໄດ້ນຳສະເໜີດົນຕີພື້ນເມືອງ, ການສະແດງຟ້ອນລຳທີ່ສະຫງ່າງາມ ທີ່ສະແດງເຖິງມົນສະເໜ່ຂອງສິລະປະຕາເວັນອອກ. ພ້ອມດຽວກັນນັ້ນ, ກໍຍັງເປັນການໃຫ້ບໍລິການກວດສຸຂະພາບໂດຍບໍ່ເສຍຄ່າ ຈາກການຮ່ວມມືລະຫວ່າງທີມແພດຊ່ຽວຊານລາວ-ຈີນ ທີ່ປະຈຳຢູ່ໂຮງໝໍສູນກາງ 103. ພວກເຮົາມີຄວາມພາກພູມໃຈທີ່ສຸດເນາະ ທີ່ໄດ້ເຂົ້າມາຮ່ວມ ແລ້ວກະເປັນພິທີສະເຫຼີມສະຫຼອງຄັ້ງຍິ່ງໃຫຍ່ເນາະ ເປັນປະຫວັດສາດເນາະ ໃນວັນປີໃໝ່ຂອງຈີນ ທີ່ເປັນສິລິມົງຄຸນໃຫ້ແກ່ບັນດາປະຊາຊົນຊາວຈີນເນາະ ທີ່ດຳລົງຊີວິດຢູ່ໃນ ສສປ ລາວ ເຮົາ. ໃນນັ້ນກິດຈະກຳຂອງເຮົາກໍມີກວດສຸຂະພາບ, ໃນນັ້ນກວດສຸຂະພາບພື້ນຖານແມ່ນກວດສຸຂະພາບຟຣີໃຫ້ພະນັກງານທີ່ການນຳເນາະ ໂດຍສະເພາະປະຊາຊົນທົ່ວໄປທີ່ເຂົ້າມາຮ່ວມໃນນີ້. ໃນນັ້ນກໍມີຊ່ຽວຊານທາງດ້ານກະດູກ, ລະບົບລະລາຍ ແລະ ພິເສດເຮົາຈະມີເຄື່ອງກວດແທກຫົວໃຈ ເອໂກ້ເນາະ ເຂົ້າມາຮ່ວມນຳ. ຖ້າວ່າທ່ານໃດມີຄວາມຕ້ອງການກວດສຸຂະພາບ ເຮົາກໍບໍລິການເຕັມທີ່ເຈົ້າ. 非常高兴呢，然后这一次和我们的老挝的103医院。 ເນື່ອງໃນໂອກາດຄົບຮອບວັນມິດຕະພາບລາວ-ຈີນ 65 ປີ, ພວກເຮົາໄດ້ມີການຈັດກິດຈະກຳກວດສຸຂະພາບລາວ-ຈີນໃນມື້ນີ້. ໂດຍແມ່ນທາງຄະນະຊ່ຽວຊານຊຸດທີ 14 ຂອງໂຮງໝໍຊີຈິງ ແລະ ໂຮງໝໍ 103 ສູນກາງກອງທັບຂອງພວກເຮົາ. ໃນມື້ນີ້ເພິ່ນກະໄດ້ມີໂອກາດໄດ້ມາຮ່ວມກິດຈະກຳ ໂດຍສະເພາະແມ່ນການໃຫ້ການສຸຂະສຶກສາ, ການກວດສຸຂະພາບຕ່າງໆ ແລະ ຂໍ້ແນະນຳກ່ຽວກັບສຸຂະພາບໃຫ້ແກ່ປະຊາຊົນບັນດາເຜົ່າ ຫຼືວ່າກ່ຽວກັບປະຊາຊົນລາວ ແລະ ກະປະຊາຊົນຈີນ. ມື້ນີ້ມີຄວາມດີໃຈ ແລະ ກະພາກພູມໃຈຫຼາຍ ທີ່ວ່າໄດ້ມີໂອກາດມາໃຫ້ຂໍ້ມູນກ່ຽວກັບຄວາມຮູ້ ແລະ ກະເພື່ອຜົນປະໂຫຍດກ່ຽວກັບສຸຂະພາບໃຫ້ແກ່ບັນດາທ່ານ. 然后我们共同组织了我们的中老联合义诊活动。 ນອກຈາກນີ້ຍັງມີການນຳສະເໜີຜະລິດຕະພັນຈາກຫຼາຍຫົວໜ່ວຍທຸລະກິດຈາກສາທາລະນະລັດປະຊາຊົນຈີນ ທີ່ເປັນສັນຍະລັກເອກອ້າງເຖິງຮີດຄອງປະເພນີ ແລະ ວິຖີການດຳລົງຊີວິດຂອງປະຊາຊົນຈີນ. 今天来到我们 ມື້ນີ້ເພິ່ນດີອົກດີໃຈຫຼາຍທີ່ໄດ້ມາຮ່ວມງານເນາະ. ມື້ນີ້ເພິ່ນໄດ້ນຳຊາ, ຊາແມ່ນຊາຜູເອີ, ຊາແດງ, ຊາຂຽວ ແລ້ວຊາອັນນ່າ ໜັງນົກຍູງ. ນີ້ມັນຕິດກັບອັນນ່າ ວັດທະນະທຳອັນນ່າ ນົກຍູງຂອງຊົນເຜົ່າໄຕລື. ເຈົ້າ 他们很喜欢喝普洱茶。 ພ້ອມດຽວກັນນີ້, ໃນງານສະເຫຼີມສະຫຼອງບຸນກຸດຈີນ 2026 ປີມະເມຍ ຫຼື ປີມ້າ ຍັງມີການສະແດງມໍລະດົກທາງດ້ານວັດທະນະທຳ, ນາມະທຳ, ນະວັດຕະກຳທາງດ້ານເຕັກໂນໂລຊີ ແລະ ອື່ນໆ. ເຊິ່ງງານດັ່ງກ່າວນີ້ດຳເນີນໄປເປັນເວລາ 2 ວັນ ເພື່ອໃຫ້ມວນຊົນທັງລາວ ແລະ ຈີນ ທີ່ອາໄສຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມສຳຜັດເຖິງຮີດຄອງປະເພນີທີ່ອຸດົມສົມບູນຂອງບຸນກຸດຈີນ. ມາຕໍ່ທີ່ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ລົງເຄື່ອນໄຫວພົບປະກັບຜູ້ມີສິດເລືອກຕັ້ງນາຍ ແລະ ພົນທະຫານ ຢູ່ກະຊວງປ້ອງກັນປະເທດ. ຕອນບ່າຍວັນທີ 6 ກຸມພາ 2026 ທີ່ກະຊວງປ້ອງກັນປະເທດ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດທີ 1 ນະຄອນຫຼວງວຽງຈັນ ນຳໂດຍທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການພັກນະຄອນຫຼວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງວຽງຈັນ ພ້ອມດ້ວຍຜູ້ຮັບສະໝັກຈຳນວນ 12 ທ່ານ ໄດ້ລົງພົບປະນາຍ ແລະ ພົນທະຫານ ພາຍຫຼັງໄດ້ມີພິທີເປີດໂຕທາງການຂອງຜູ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ຕໍ່ຜູ້ມີສິດເລືອກຕັ້ງໃນຕອນເຊົ້າຂອງວັນທີ 6 ກຸມພາ ທີ່ຫໍປະຊຸມແຫ່ງຊາດ ແລະ ກໍໄດ້ແບ່ງກຸ່ມອອກພົບປະຜູ້ມີສິດເລືອກຕັ້ງ. ສຳລັບຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ມີທັງໝົດ 25 ທ່ານ, ຍິງ 7 ທ່ານ, ເລືອກເອົາ 19 ທ່ານ. ເຊິ່ງການລົງເຄື່ອນໄຫວຄັ້ງນີ້ເພື່ອຮັບປະກັນໃຫ້ແກ່ການໂຄສະນາຫາສຽງ ແລະ ການແນະນຳຕົວເອງຂອງຜູ້ສະໝັກໃຫ້ມີຄວາມທົ່ວເຖິງ ແລະ ເລິກເຊິ່ງໃນທຸກຂົງເຂດ. ຄະນະຜູ້ສະໝັກໄດ້ມີການແບ່ງຈຸລົງພົບປະພະນັກງານຫຼັກແຫຼ່ງ ແລະ ປະຊາຊົນໃນແຕ່ລະຈຸດຢ່າງໃກ້ຊິດ. ພ້ອມດຽວກັນນັ້ນ, ໃນພິທີກໍຍັງໄດ້ມີການຜ່ານຊີວະປະຫວັດຫຍໍ້ ຜົນງານການເຄື່ອນໄຫວຂອງຄະນະຜູ້ສະໝັກທຸກທ່ານຢ່າງລະອຽດ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ຂໍ້ມູນຢ່າງຮອບດ້ານ, ໄດ້ແລກປ່ຽນຄຳຄິດເຫັນ ແລະ ສົມທຽບມາດຕະຖານຂອງຜູ້ສະໝັກແຕ່ລະທ່ານຢ່າງຖີ່ຖ້ວນ ແລະ ມີປະຊາທິປະໄຕ. ການພົບປະຄັ້ງນີ້ເພື່ອເປັນບາດກ້າວສຳຄັນ ເພື່ອແນໃສ່ໃຫ້ແກ່ພະນັກງານນາຍ ແລະ ພົນທະຫານ ກໍຄືພໍ່ແມ່ປະຊາຊົນ ສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ, ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ. ພວກເຮົາໄປພັກກ່ອນບຶດໜຶ່ງ, ຈັກໜ່ອຍມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ.